ຕົວນີ້ກໍເປັນບໍລິເວນດ້ານນອກເນາະ ດ້ານນອກຂອງສູນການຄ້າເມກາມໍ ຄືວ່າເປັນ ເພິ່ນກໍເຮັດເປັນເດີ່ນກວ້າງເດີ່ນຫຍັງ. ສິ່ງທີ່ດ້ານໜ້ານີ້ກໍແມ່ນທະນາຄານອຸດສາຫະກຳການຄ້າຈີນເນາະ ສາຂານະຄອນຫຼວງ ຖືວ່າຢູ່ໃກ້ກັບທະນາຄານເລີຍ ສູນການຄ້າເມກາມໍ. ຖືວ່າເປັນສູນການຄ້າຂະໜາດໃຫຍ່ເນາະ ຖືວ່າມີຫ້າງຮ້ານຕ່າງໆ ທີ່ວ່າເປັນນັກລົງທຶນຈາກເກົາຫຼີເນາະ ຖືວ່າມາຈັບຈອງຮ້ານ. ດຽວເຮົາຈະຍ່າງໄປທາງດ້ານໜ້າເນາະ ບ່ອນທີ່ເປັນຕຶກອາຄານສຳລັບຈອດລົດ. ຖືວ່າເພິ່ນກຳລັງທຳການກໍ່ສ້າງເນາະ ເປັນຕຶກເຈັດຊັ້ນ ຫົກຊັ້ນ ເຈັດຊັ້ນເນາະ ກໍຖືວ່າເຮັດເປັນບ່ອນຈອດລົດທີ່ມີຄວາມທັນສະໄໝ ໃນລະບົບທີ່ທັນສະໄໝເຂົ້າມາຊົມໃຊ້. ນີ້ກໍແມ່ນເປັນກຸ່ມບໍລິສັດຈີນໃນບໍລິເວນອ້ອມຮອບທະນາຄານອຸດສາຫະກຳການຄ້າຈີນ. ຕົວນີ້ກໍຖືວ່າເປັນອາຄານດ້ານນອກ ເປັນໂຊນດ້ານນອກຂອງສູນການຄ້າເມກາມໍ. ຖືວ່າໃນບາງຈຸດບາງບ່ອນເພິ່ນກໍພວມກໍ່ສ້າງເນາະ ຖືວ່າເຮົາກໍຈະເຫັນທາງດ້ານໃນ ທາງດ້ານໃນຂອງ ເພິ່ນກໍເອົາເຄື່ອງຂອງຕ່າງໆເຂົ້າໄປນຳແຫຼະ. ພິກໂສມໃໝ່ແຫ່ງການຊັອບປິງ, ກຽມພົບກັບກອກກອກເມກາປະຕູໄຊ, ແລນມາກແຫ່ງຄວາມທັນສະໄໝໃຈກາງນະຄອນຫຼວງວຽງຈັນ. ນະຄອນຫຼວງວຽງຈັນກຳລັງກ້າວເຂົ້າສູ່ສີສັນໃໝ່ແຫ່ງການໃຊ້ຊີວິດ ເມື່ອໂຄງການສູນການຄ້າສຸດຍິ່ງໃຫຍ່ ກອກກອກເມກາປະຕູໄຊ ກຽມພ້ອມທີ່ຈະເປີດປະຕູຕ້ອນຮັບທຸກທ່ານໃນໄວໆນີ້. ນີ້ບໍ່ເປັນພຽງແຕ່ສູນການຄ້າທຳມະດາ, ແຕ່ກາຍເປັນສູນການຄ້າຮ່ວມໄລຟ໌ສະໄຕທີ່ມີຄວາມທັນສະໄໝ ແລະ ຄົບວົງຈອນທີ່ສຸດ, ຊຶ່ງຕັ້ງຢູ່ໃນທຳເລທອງໃນເຂດໃຈກາງເມືອງ, ໃກ້ກັບສວນປະຕູໄຊ, ຊຶ່ງເປັນສັນຍະລັກອັນໂດດເດັ່ນຂອງປະເທດລາວ. ສະຖາປັດຕະຍະກຳທີ່ປະສົມປະສານຄວາມທັນສະໄໝ ແລະ ກິ່ນອາຍຂອງວັດທະນະທຳ, ພຽງແຕ່ແນມເບິ່ງພາຍນອກ, ທ່ານກໍສຳຜັດໄດ້ເຖິງຄວາມໂດດເດັ່ນ ແລະ ຄວາມມີດີໄຊທັນສະໄໝ. ຄວາມງົດງາມຂອງອາຄານ, ຕົວອາຄານຖືກອອກແບບດ້ວຍລວດລາຍເລຂາຄະນິດທີ່ໄດ້ຮັບແຮງບັນດານໃຈຈາກລາຍຜ້າໄໝພື້ນເມືອງຂອງລາວ, ເອົາມາສະທ້ອນໃຫ້ເຫັນເຖິງຄວາມເປັນສາກົນ ແລະ ການເປັນໂມເດີນ. ຈໍ LED 3D ຂະໜາດໃຫຍ່, ໂດດເດັ່ນດ້ວຍຈໍສະແດງຜົນສາມມິຕິ 3D Media Patio ສຸດອະລັງການຢູ່ມຸມຕຶກ, ພ້ອມສ້າງຄວາມຕື່ນຕາຕື່ນໃຈ ແລະ ເປັນຈຸດເຊັກອິນແຫ່ງໃໝ່ທີ່ບໍ່ຄວນພາດ. ຄວາມສະດວກສະບາຍ, ຕົວອາຄານເຊື່ອມຕໍ່ກັບອາຄານຈອດລົດຫຼາຍຊັ້ນທີ່ມີຄວາມກວ້າງຂວາງ ແລະ ມີຄວາມທັນສະໄໝ, ໝົດກັງວົນເລື່ອງການຈອດລົດໃນເຂດຕົວເມືອງ. ກາຍເປັນສູນລວມສິນຄ້າ ແລະ ລວມແບຣນລະດັບໂລກແບບຄົບວົງຈອນ. ກອກກອກເມກາປະຕູໄຊ ຈະຊ່ວຍຕອບໂຈດທຸກຄວາມຕ້ອງການ, ທຸກເພດທຸກໄວ, ດ້ວຍການຍົກຂະບວນສິນຄ້າທັງພາຍໃນ ແລະ ຕ່າງປະເທດມາໄວ້ໃນບ່ອນດຽວ. ແບຣນເນມຊື່ດັງໄດ້ເຕົ້າໂຮມເອົາຮ້ານຄ້າແຟຊັ່ນ, ເຄື່ອງສຳອາງ, ໄລຟ໌ສະໄຕຊັ້ນນຳທີ່ມີຊື່ສຽງຈາກທຸກມຸມໂລກມາໄວ້ໃນຈຸດນີ້. ສິນຄ້າທ້ອງຖິ່ນທີ່ມີຄຸນນະພາບ, ການສະໜັບສະໜູນ ແລະ ຍົກລະດັບຜະລິດຕະພັນພຣີມຽມຂອງລາວສູ່ສາຍຕານານາຊາດ. ຄວາມບັນເທີງ ແລະ ຮ້ານອາຫານ, ອີ່ມເອີບໄປກັບຮ້ານອາຫານຫຼາກຫຼາຍສັນຊາດ ແລະ ເພີດເພີນໄປກັບກິດຈະກຳຕ່າງໆ, ພັກຜ່ອນຢ່ອນອາລົມໃນລະດັບສາກົນ. ການເດີນທາງມີຄວາມສະດວກສະບາຍດ້ວຍລະບົບຂົນສົ່ງມວນຊົນ, ຊຶ່ງໜຶ່ງໃນພິເສດຂອງສູນການຄ້າແຫ່ງນີ້ ມີຄວາມສະດວກສະບາຍໃນການເດີນທາງ. ບໍລິເວນດ້ານໜ້າຂອງໂຄງການ ໄດ້ມີການອອກແບບ ແລະ ກໍ່ສ້າງສະຖານີລົດເມດ່ວນ BRT Bus Rapid Transit ທີ່ມີຄວາມທັນສະໄໝ, ພ້ອມເລນລົດເມສະເພາະ, ສິ່ງທີ່ຈະຊ່ວຍໃຫ້ຊາວວຽງຈັນ ແລະ ນັກທ່ອງທ່ຽວສາມາດເດີນທາງມາຊັອບປິງ ແລະ ທ່ອງທ່ຽວໄດ້ຢ່າງສະດວກວ່ອງໄວ, ຊ່ວຍຫຼຸດຜ່ອນບັນຫາການສັນຈອນທີ່ແອອັດໄດ້ຢ່າງດີ. ກຽມນັບຖອຍຫຼັງໄປກັບຄວາມຕື່ນເຕັ້ນຄັ້ງຍິ່ງໃຫຍ່, ຍົກລະດັບຊັອບປິງໃນລາວໃຫ້ມີຄວາມສີວິໄລໄປອີກຂັ້ນ. ແລ້ວພົບກັນໃນໄວໆນີ້. ກອກກອກມີກາປະຕູໄຊ ບ່ອນທີ່ລວບລວມຄວາມທັນສະໄໝ ແລະ ຄວາມສະໜຸກສະໜານບັນຈົບກັນ. ໂຄງການສູນການຄ້າກອກກອກມີກາປະຕູໄຊ ຖືເປັນແລນມາກແຫ່ງໃໝ່ທີ່ຕັ້ງຢູ່ໃຈກາງນະຄອນຫຼວງວຽງຈັນ, ຊຶ່ງໄດ້ເຂົ້າມາມີບົດບາດສຳຄັນໃນການປ່ຽນໂສມໜ້າ ແລະ ເພີ່ມສີສັນໃຫ້ກັບຕົວເມືອງຫຼາຍຂຶ້ນ. ໂຄງການປະສົມປະສານລະຫວ່າງຄວາມທັນສະໄໝ ແລະ ວັດທະນະທຳ. ສູນການຄ້າຕັ້ງຢູ່ໃກ້ກັບສວນປະຕູໄຊພຽງ 500 ກວ່າແມັດ, ຊຶ່ງເປັນສັນຍະລັກທາງປະຫວັດສາດຂອງລາວ. ການອອກແບບທີ່ມີຄວາມທັນສະໄໝ, ໂຄງການຊ່ວຍສ້າງພາບລັກ ແລະ ຄວາມເປັນເມືອງໃໝ່ທີ່ມີຄວາມສີວິໄລ, ແຕ່ຍັງຄົງຮັກສາໄວ້ກິ່ນອາຍຂອງຄວາມເປັນລາວໄວ້, ເຮັດໃຫ້ບໍລິເວນດັ່ງກ່າວກາຍເປັນຈຸດເຊື່ອມຕໍ່ທີ່ສົມບູນແບບລະຫວ່າງອະດີດ ແລະ ອະນາຄົດ. ກາຍເປັນສູນລວມການຄ້າ ແລະ ການບໍລິການຄົບວົງຈອນ. ກອກກອກມີກາປະຕູໄຊ ບໍ່ໄດ້ເປັນພຽງແຕ່ບ່ອນຂາຍເຄື່ອງທົ່ວໄປ, ແຕ່ຍັງເປັນໄລຟ໌ສະໄຕລ໌ຮັບ ທີ່ຮວບຮວມເອົາແບຣນເນມລະດັບສາກົນ ແລະ ທາງເລືອກໃນການຊື້ຂາຍຫຼາກຫຼາຍ, ຍົກລະດັບຄວາມສາມາດມາດຕະຖານການບໍລິການ, ມີສູນອາຫານ ແລະ ສູນບັນເທີງ, ມີຮ້ານອາຫານຫຼາກຫຼາຍສັນຊາດ ແລະ ກິດຈະກຳທີ່ຕອບໂຈດທຸກເພດທຸກໄວ, ຊຸກຍູ້ເສດຖະກິດ ແລະ ການທ່ອງທ່ຽວ, ດຶງດູດການທ່ອງທ່ຽວ, ກາຍເປັນຈຸດເຊັກອິນໃໝ່ທີ່ນັກທ່ອງທ່ຽວຕ່າງຊາດຕ້ອງໄດ້ມາຢ້ຽມຢາມເມື່ອເດີນທາງມາທ່ຽວນະຄອນຫຼວງວຽງຈັນ. ການສ້າງວຽກເຮັດງານທຳ, ເປີດໂອກາດໃຫ້ຄົນລາວມີຕຳແໜ່ງງານເພີ່ມຂຶ້ນ, ເປັນເວທີປະກອບການໃນທ້ອງຖິ່ນ ໄດ້ນຳສະເໜີສິນຄ້າຂອງຕົນໃນພື້ນທີ່ໄດ້ມາດຕະຖານ, ສີສັນໃນຍາມຄ່ຳຄືນ ດ້ວຍການຕົບແຕ່ງໄຟທີ່ມີຄວາມສວຍງາມ, ກິດຈະກຳຕ່າງໆທີ່ເກີດຂຶ້ນຢ່າງຕໍ່ເນື່ອງ. ໂຄງການນີ້ຊ່ວຍໃຫ້ເຂດໃຈກາງເມືອງວຽງຈັນມີຄວາມຄຶກຄື້ນ ແລະ ມີຊີວິດຊີວາຫຼາຍຂຶ້ນໃນຍາມຄ່ຳຄືນ, ຫຼຸດຜ່ອນຄວາມງຽບເຫງົາ ແລະ ເຮັດໃຫ້ນະຄອນຫຼວງກາຍເປັນເມືອງທີ່ບໍ່ເຄີຍຫຼັບໄຫຼ. ການນຳໃຊ້ເຕັກໂນໂລຊີ ແລະ ຄວາມສະດວກສະບາຍ, ການນຳໃຊ້ລະບົບການຄຸ້ມຄອງທີ່ມີຄວາມທັນສະໄໝ, ເຊັ່ນ ລະບົບການຊຳລະເງິນແບບດິຈິຕອນ ແລະ ບ່ອນຈອດລົດທີ່ມີຄວາມກວ້າງຂວາງ, ຊ່ວຍຍົກລະດັບຄຸນນະພາບຊີວິດຂອງຄົນເມືອງໃຫ້ມີຄວາມສະດວກສະບາຍ ແລະ ກ້າວໄປກັບຍຸກ 4.0. ໂຄງການກອກກອກມີກາປະຕູໄຊ ບໍ່ເປັນພຽງແຕ່ເປັນຕຶກອາຄານທີ່ສວຍງາມເທົ່ານັ້ນ, ແຕ່ຍັງເປັນຫົວໃຈໃໝ່ທີ່ເຕັມໄປດ້ວຍຈັງຫວະການພັດທະນາຂອງນະຄອນຫຼວງວຽງຈັນ, ເຮັດໃຫ້ເມືອງຫຼວງຂອງພວກເຮົາມີຄວາມທັນສະໄໝ, ມີສະເໜ່ ແລະ ໜ້າຢູ່ກວ່າເກົ່າ.